ໂອເຄ ສະບາຍດີທຸກຄົນ, ຄລິບນີ້ເຮົາຈະມາສອນວິທີການອອກແບບເນາະ, ອອກແບບລາຍຜ້າ ຫຼືວ່າພວກແພັດເທີນຕ່າງໆ ສົ່ງຂາຍທີ່ໃນເວັບ Adobe Stock ແລ້ວກະ Shutterstock ເນາະ, ເຊິ່ງຈະມີຂັ້ນຕອນວິທີແນວໃດ ເຮົາໄປເບິ່ງນຳກັນ. ເຊິ່ງໂປຣແກຣມທີ່ເຮົາຈະໃຊ້ໃນມື້ນີ້ແມ່ນເຮົາຈະໃຊ້ເປັນ Adobe Illustrator ເນາະ ຫຼືທີ່ຫຼາຍໆຄົນເອີ້ນວ່າເປັນ AI ນັ້ນແຫຼະ, ແຕ່ບໍ່ແມ່ນ AI ທີ່ເຂົາເຈົ້າຈຽນພາບເນາະ, ມັນຈະເປັນໂປຣແກຣມອອກແບບຂອງທາງ Adobe ເນາະ. ກະຕົວນີ້ເລີຍເນາະ ຈະເປັນ Adobe Illustrator ເນາະ. ກະໃຫ້ທຸກຄົນເປີດໂປຣແກຣມເນາະ, ເປີດໂປຣແກຣມຕົວນີ້ຂຶ້ນມາ. ຕົວນີ້ມັນຈະເປັນໄອເທັມເນາະ ທີ່ຂ້ອຍຈະໃຊ້ໃນການອອກແບບເນາະ, ເພາະວ່າຂ້ອຍໄດ້ກຽມໄວ້ແລ້ວ. ໂອເຄ ຫຼັງຈາກທີ່ທຸກຄົນເຂົ້າມາໂປຣແກຣມຕົວນີ້ ແມ່ນໃຫ້ທຸກຄົນທຳການເປີດ ຫຼືວ່າຕັ້ງຄ່າເນາະ, ຕັ້ງຄ່າໂປຣເຈັກໃໝ່ທີ່ເຮົາຈະເຮັດເນາະ, ກໍຄືສ້າງງານໃໝ່ນັ້ນແຫຼະ. ໃຫ້ທຸກຄົນຄລິກໄປທີ່ບ່ອນໄຟລ໌ເນາະ ແລ້ວກໍກົດ New. ທີນີ້ທຸກຄົນສາມາດທີ່ຈະຕັ້ງຊື່ໄດ້ເນາະຢູ່ນີ້. ຕົວຢ່າງຂ້ອຍຈະໃສ່ເປັນລາຍຜ້າເນາະ, ກໍຈະປະມານນີ້ກໍໄດ້. ບັດນີ້ຂະໜາດຂອງມັນແມ່ນເຮົາຈະໃຊ້ເປັນມາດຕະຖານເນາະ ກໍຄື 2000 ເນາະ. ທຸກຄົນສາມາດຕັ້ງສູງກວ່ານີ້ໄດ້ເນາະ, ອາດຈະເປັນ 2700 ຫຼືວ່າເປັນ 3000 ຫຼືວ່າ 4000 ກໍໄດ້ເນາະ, ບໍ່ເປັນຫຍັງ. ແຕ່ວ່າຂ້ອຍຈະໃຊ້ເປັນ 2000 ເນາະ, ເພາະມາດຕະຖານຂັ້ນຕ່ຳຂອງທາງ Shutterstock ແລ້ວກໍ Adobe Stock ມັນຈະແມ່ນຢູ່ທີ່ 4 ລ້ານພິກເຊວເນາະ, ກໍຄື 2000 ຄູນ 2000 ຈະເທົ່າກັບ 4 ເນາະ, 4 ລ້ານພິກເຊວ. Color Mode ເນາະ ເຮົາຈະໃຊ້ເປັນ RGB ແລ້ວກໍຄຸນນະພາບເນາະ ຫຼືວ່າອັນໃດເຂົາເອີ້ນວ່າຄວາມລະອຽດ ເຮົາຈະໃຊ້ເປັນ 300 ເນາະ. ກໍຈະປະມານນີ້ ແລ້ວກໍກົດ Create ເຮົາກໍຈະໄດ້ມາເນາະ, ຈະໄດ້ໜ້າຕ່າງມາປະມານນີ້. ທີນີ້ເຮົາຈະໃຊ້ໂຕນີ້ເນາະ Rectangle ໂຕນີ້ເນາະ ໃນການເຮັດເປັນແບັກກຣາວເນາະ. ແບັກກຣາວຂອງມັນເຮົາກໍຈະໃຊ້ເປັນ 2000 ເນາະ ຄູນ 2000 ຄືກັນ ພິກເຊວ. ເຮົາກໍຈະໄດ້ປະມານນີ້. ເຮົາຈະປ່ຽນສີໃຫ້ມັນເປັນ ເອົາເປັນສີໃດດີ? ເອົາເປັນສີດຳກໍໄດ້ເນາະ. ອັນນີ້ໃຫ້ມັນໄປຢູ່ກາງເນາະ, ກໍຈະປະມານນີ້. ທີນີ້ເຮົາກໍອອກແບບໄດ້ເລີຍເນາະ ຕາມຄວາມປະສົງຂອງເຮົາເນາະ. ຍົກຕົວຢ່າງ ເຮົາຈະອອກແບບລາຍລາວ ລາຍຜ້າເນາະ, ລາຍຜ້າ ຫຼືວ່າແພັດເທີນລາວ ກໍສາມາດອອກແບບໄດ້ຄືກັນເນາະ. ພວກທີ່ເປັນລາຍເສັ້ນບໍ ລາຍຜ້າບຽນບໍ ຫຍັງຕ່າງໆ ເຮົາກໍສາມາດອອກແບບໄດ້. ຕົວຢ່າງເຮົາຈະເອົາຕົວໃດດີ? ຕົວນີ້ແມ່ນຂ້ອຍອອກແບບໄວ້ເນາະ, ທຸກຄົນສາມາດໄປອອກແບບເປັນຂອງຕົວເອງໄດ້ເນາະ. ເມື່ອເຮົາ ເມື່ອຮູ້ຂະໜາດເນາະ, ເມື່ອຮູ້ຂະໜາດແລ້ວ ເຈົ້າກໍສາມາດທີ່ຈະໄປເຮັດເປັນຂອງຕົວເອງໄດ້ເນາະ, ແບບຂອງຕົວເອງວ່າຊັ້ນຊະ. ເຮົາຈະປ່ຽນສີເປັນສີຂາວ ກໍຈະໄດ້ປະມານນີ້. ອັນນີ້ເປັນອອກແບບເປັນຕົວຢ່າງເນາະ, ງາມບໍ່ງາມກໍວ່າກັນໄປ. ໂອເຄ ກໍຈະປະມານນີ້. ເອົາອັນໃດມາອີກ? ເອົາອັນນີ້ຊະ. ເປັນສີຂາວເນາະ. ໂອເຄ ປະມານນີ້. ກໍເອົາອັນນີ້ມາອັນໜຶ່ງ ປ່ຽນສີເປັນສີດຳ ສີຂາວເນາະ. ນ້ອຍເກີນໄປ. ປະມານນີ້ໄດ້ບໍ່? ກະເອົາ ອັນນີ້ສາມາດອອກແບບຕາມໃຈຂອງແຕ່ລະຄົນເນາະ, ບໍ່ໄດ້ມີຖືກມີຜິດເນາະ, ສາມາດອອກແບບໄດ້ເບິດເນາະ. ໂອເຄ ໂອເຄ ເອົາປະມານນີ້ ເອົາປະມານນີ້. ອັນນີ້ຂະຫຍາຍໃຫ້ມັນກວ້າງໜ້ອຍໜຶ່ງ ກໍຈະປະມານນີ້ເນາະ. ທີນີ້ເຮົາກໍຈະ copy ໂຕຢູ່ເທິງນີ້ມາ Ctrl G ເພື່ອການ group ແລ້ວກໍ copy ມາ ໝູນເນາະ ໝູນ ອັນນີ້ໄປຢູ່ທາງລຸ່ມ ປະມານນີ້ໄດ້ບໍ່? ປະມານ ໂອເຄ ເອົາປະມານນີ້ເນາະ. ໂອເຄ ຫຼັງຈາກທີ່ເຮົາໄດ້ແບບເນາະ ຫຼືວ່າລາຍຜ້າ ຫຼືວ່າແພັດເທີນຕາມທີ່ເຮົາຕ້ອງການແລ້ວ ເຮົາກໍໄປທີ່ບ່ອນໄຟລ໌ເນາະ ເພື່ອທຳການເຊບໄປສົ່ງຂາຍເນາະ ໃນ Adobe Stock ຫຼືວ່າ Shutterstock ເນາະ. ກົດໄປທີ່ບ່ອນໄຟລ໌ ແລ້ວກໍກົດໄປທີ່ Save As. ທີນີ້ກໍໄປເລືອກເອົາວ່າຈະເກັບໄວ້ຢູ່ບ່ອນໃດເນາະ. Adobe Stock ເນາະ. ໂອເຄ ຂ້ອຍຊິເອົາໄວ້ນີ້ ຂ້ອຍຈະໃສ່ຊື່ມັນເປັນວ່າລາຍຜ້າເນາະ ແລ້ວກະໄຟລ໌ ປະເພດໄຟລ໌ເນາະ ກໍຄື Type ເນາະ ໄຟລ໌ Type ເຮົາເຊບເປັນ EPS ເນາະ Illustrator EPS ຕົວນີ້ເນາະ ແລ້ວກໍກົດເຊບໄດ້ເລີຍ. ທີນີ້ເວີຊັນຂອງມັນເນາະ ເຮົາຕ້ອງໄດ້ເລືອກເປັນເວີຊັນ 10 ເນາະ ເພາະວ່າອັນນີ້ເຮົາອອກແບບບ່ອນດຽວ ແຕ່ວ່າໄປຈະສົ່ງຂາຍທາງ Adobe Stock ແລ້ວກໍ Shutterstock ເຮົາຕ້ອງໄດ້ເຊບເປັນເວີຊັນ 10 ເນາະ ບໍ່ຊັ້ນໃນເວັບຂອງ Shutterstock ເນາະ ມັນຈະບໍ່ຮອງຮັບ Adobe ທີ່ເປັນເວີຊັນ 20 ບໍ ເວີຊັນທີ່ມັນທັນສະໄໝເນາະ ມັນຈະບໍ່ຮອງຮັບເນາະ. ສະນັ້ນເຮົາຕ້ອງໄດ້ເຊບເປັນ Illustrator ເວີຊັນ 10 ເນາະ ຕົວນີ້. ໂອເຄ ຕົວ Preview Format ນີ້ເຮົາຈະໃສ່ເປັນຕົວນີ້ເລີຍເນາະ ເປັນ None ໄປເລີຍ. ກໍຈະປະມານນີ້ແຫຼະເນາະ ກໍກົດໂອເຄໄປ. ໂອເຄ ທີນີ້ເຮົາກໍໄປເປີດເບິ່ງວ່າມັນໄດ້ແລ້ວບໍ່. ປະມານນີ້ ໄດ້ເປັນໄຟລ໌ EPS ມາແລ້ວແບບນີ້ເນາະ. ໂອເຄ ຫຼັງຈາກທີ່ເຮົາໄດ້ໄຟລ໌ອອກແບບຂອງເຮົາມາປະມານນີ້ແລ້ວ ເຮົາກໍໄປທີ່ເວັບຂອງ Adobe Stock ເນາະ ເພື່ອທຳການສົ່ງໄຟລ໌ໄປຂາຍເນາະ ກໍໄປເປີດໄດ້ເລີຍເນາະ. ເຂົ້າໄປທີ່ Adobe Stock Contributor ຂອງເຮົາເນາະ ກໍຄືບັນຊີຂາຍພາບຂອງເຮົານັ້ນແຫຼະເນາະ. ຖ້າບໍ່ທັນລັອກອິນ ເຮົາກໍຈະລັອກອິນ. ອັນນີ້ຂ້ອຍສົ່ງຂາຍຢູ່ໃນຄອມພິວເຕີເນາະ ທຸກຄົນສາມາດສົ່ງຂາຍຢູ່ໃນໂທລະສັບກໍໄດ້ນະ ບໍ່ເປັນຫຍັງ. ເພາະວ່ານັກອອກແບບຫຼາຍໆຄົນ ເຂົາເຈົ້າກໍຈະໃຊ້ເປັນໂທລະສັບ ຫຼືວ່າພວກ iPod iPad ຫຍັງໄປ ໃຊ້ອຸປະກອນຫຍັງກໍໄດ້ ບໍ່ເປັນຫຍັງ. ໂອເຄເນາະ ຫຼັງຈາກທີ່ທຸກຄົນເຂົ້າມາໃນພອດໂຟລິໂອຂອງແຕ່ລະຄົນເນາະ ກໍຄືບັນຊີຂາຍພາບເນາະ ຂອງ Adobe Stock ແບບນີ້ແລ້ວ ໃຫ້ທຸກຄົນກົດໄປທີ່ບ່ອນອັບໂຫຼດເນາະ ອັບໂຫຼດ ເພື່ອທຳການສົ່ງງານໄປຂາຍເນາະ. ປຶບ ໂອເຄ ຫຼັງຈາກນັ້ນເຮົາກໍກົດໄປທີ່ບ່ອນໄອຄອນອັນອັບໂຫຼດເນາະ ກໍຄື Browse ນີ້ແຫຼະ. ເຫັນບໍ່ Drag and drop file or Browse ເຫັນບໍ່? ອາດຈະດຶງມາໃສ່ກໍໄດ້ເນາະ ຫຼືວ່າເຮົາຈະທຳການກົດເພື່ອທຳການອັບໂຫຼດກໍໄດ້. ທີນີ້ກໍໄປເລືອກເອົາງານທີ່ເຮົາອອກແບບໄວ້ຫວ່າງກີ້ນີ້ເນາະ. ກໍຄືຕົວນີ້ເນາະ ຂອງເຮົາເປັນໄຟລ໌ທີ່ມີຊື່ວ່າລາຍຜ້າເນາະ. ກົດ Open ເນາະ. ຫຼັງຈາກນັ້ນເຮົາກໍຕ້ອງໄດ້ລໍຖ້າມັນອັບໂຫຼດໄຟລ໌ຂຶ້ນມາໃນໜ້າພອດໂຟລິໂອຂອງເຮົາຈັກໜ້ອຍໜຶ່ງເນາະ ປະມານ 2-3 ນາທີ. ມາແລ້ວເນາະ ກໍຄືໂຕທີ່ເຮົາອອກແບບຫວ່າງກີ້ນີ້ເນາະ ກໍຄືໂຕນີ້. ຂ້ອຍໄດ້ທຳການອັບຂຶ້ນມາຢູ່ໃນໜ້າພອດໂຟລິໂອຂອງເຮົາແລ້ວ. ດຽວຂ້ອຍຊິໄປເບິ່ງຊື່ເກົ່າຂອງພອດໂຟລິໂອຂອງຂ້ອຍເນາະ ເພາະວ່າຂ້ອຍໄດ້ເຄີຍອັບໄວ້ແລ້ວ. ຂີ້ຄ້ານພິມຊື່ວ່າຊັ້ນຊະ ບໍ່ເປັນຫຍັງດອກ. ເຮົາຊິກັອບເອົາຊື່ຕົວນີ້ມາເລີຍ. ຂີ້ຄ້ານພິມຊື່ເນາະ ແລ້ວກໍຈັກໜ້ອຍຂ້ອຍກໍຊິມາກັອບເອົາຄີເວີດອີກ. ອັບໂຫຼດໄຟລ໌. ໂອເຄ ຕົວ Recognize People Property ຕົວນີ້ໃຫ້ທຸກຄົນເລືອກເປັນ No ເນາະ. ມັນບອກວ່າຢູ່ໃນງານຂອງເຮົາມີຮູບຄົນ ຮູບອີ່ຫຍັງປາກົດບໍ່ເນາະ. ອັນນີ້ຖ້າຫາກວ່າເຮົາກົດ Yes ມັນຈະຕິດລິຂະສິດເນາະ. ເຮົາກົດເປັນ No. ທີນີ້ ບ່ອນນີ້ແມ່ນເຮົາໃສ່ຄຳອະທິບາຍຂອງພາບ ກໍຄືຊື່ຂອງພາບນັ້ນແຫຼະ. ເຮົາກໍໃສ່ໄປເລີຍເນາະ ວ່າມັນເປັນລາຍແພັດເທີນເນາະ ກໍຄືອອກແບບລາຍຜ້າອີ່ຫຍັງພວກນັ້ນເນາະ. ໃສ່ ຜູ້ໃດທີ່ບໍ່ຮູ້ຂຽນກໍຂຽນຕາມນີ້ກໍໄດ້ ບໍ່ເປັນຫຍັງ. ບາດນີ້ຄີເວີດຂອງມັນເນາະ ມັນກໍ ກໍລະນີທີ່ເຮົາອັບໂຫຼດເປັນຮູບດຽວເນາະ ມັນກໍຈະຂຶ້ນໃຫ້ເຮົາພ້ອມ. ເຮົາສາມາດທີ່ຈະກົດຕິກບ່ອນນີ້ໄດ້ເປັນໂອໂຕ້ ໜຶ່ງ ສອງ ເອົາໝົດເລີຍ ຫຼືເອົາປະມານນີ້ກໍໄດ້ໄປ. ຖ້າຫາກວ່າເຮົາຢາກຂຽນເພີ່ມເນາະ ເຮົາກໍກົດຂຽນ ໃສ່ຈຸດເນາະ ຈຸດ ໃສ່ຈຸດແລ້ວຂຽນເພີ່ມ ຕົວຢ່າງ ລາວແພັດເທີນເນາະ ມັນກໍຄືລາຍຜ້າລາວຫຍັງປະມານນັ້ນ. ເຮົາກໍຂຽນລາວໄປປະມານນີ້ກໍໄດ້ ບໍ່ເປັນຫຍັງ. ຫຼັງຈາກທີ່ເຮົາໃສ່ຂໍ້ມູນປະມານນີ້ແລ້ວເນາະ ເຮົາກໍກົດ submit file ເນາະ ມັນກໍຈະຂຶ້ນໃຫ້ປະມານນີ້ເນາະ submit file ກໍຄືມັນພ້ອມໃຫ້ເຮົາສົ່ງ ມັນພ້ອມທີ່ຈະໃຫ້ສົ່ງງານໄປຂາຍແລ້ວເນາະ. Submit file ໜ້ານີ້ໃຫ້ທຸກຄົນກົດຍອມຮັບເງື່ອນໄຂເນາະ ສອງຂໍ້ ແລ້ວກົດ continue. ຕົວນີ້ແມ່ນໃຫ້ທຸກຄົນເລືອກເອົາຮູບພາບທີ່ມີຮູບຕົວແມວເນາະ ບາງຄົນກໍຈະໃຫ້ເລືອກເປັນຮູບອື່ນເນາະ. ອັນນີ້ກໍເຂົາເຈົ້າບອກໃຫ້ຄລິກຕົວໃດກໍເຮົາກໍຄລິກໄປເນາະ. ຕົວຢ່າງມີສອງຮູບນີ້ ເຮົາກໍກົດ verify ໄປ ເຮົາກໍກົດ submit ໄປເລີຍນະ ບັດນີ້ ປຶບເນາະ. ບາງຄົນກໍມັນຈະຂຶ້ນໃຫ້ອະທິບາຍຮູບພາບຫຍັງປະມານນັ້ນເນາະ. ຖ້າຫາກວ່າມັນຂຶ້ນແບບນັ້ນ ເຮົາກໍມີແຕ່ພິມໃຫ້ Google Translate ມັນແປເປັນ ເຮົາເວົ້າເປັນພາສາໄທໄປ ແລ້ວກໍໃຫ້ມັນແປເປັນພາສາອັງກິດໃຫ້ ແລ້ວກໍມາວາງໃສ່ ແລ້ວກໍກົດ submit ໄປໄດ້ເລີຍເນາະ. ເພາະວ່າບາງຄົນມັນຈະຂຶ້ນເປັນຮູບຄົນບໍ ຮູບອີ່ຫຍັງກໍຢ່າເນາະ ທີ່ມັນຂຶ້ນມາແລ້ວມັນໃຫ້ເຮົາອະທິບາຍ ເພື່ອທົດສອບວ່າເຮົານີ້ເປັນ AI ຫຼືບໍ່ເນາະ ມັນກໍຈະຂຶ້ນໃຫ້ເປັນບາງເທື່ອເນາະ. ໂດຍສະເພາະແມ່ນຄົນທີ່ສົ່ງງານດົນໆເທື່ອເນາະ ຖ້າວ່າບໍ່ໄດ້ສົ່ງງານເປັນປະຈຳ ມັນກໍຈະໃຫ້ເຮົາໃສ່ເນາະ ເພື່ອຄວາມປອດໄພຂອງບັນຊີຂອງເຮົານັ້ນແຫຼະ. ໂອເຄ ຫຼັງຈາກທີ່ມັນຂຶ້ນແບບນີ້ ເຮົາກໍກົດ submit ໄປເລີຍ. ມັນກໍຈະມາຢູ່ທີ່ in review. In review ຄວາມໝາຍກໍຄືຢູ່ໃນຂັ້ນຕອນການກວດສອບເນາະ. ຖ້າຫາກວ່າມັນຜ່ານນີ້ ມັນກໍຈະມາຢູ່ນີ້ ຢູ່ທີ່ໜ້າ dashboard ບ່ອນນີ້ນະ. ມັນກໍຈະມາຢູ່ແຖວໆນີ້ເນາະ ຢູ່ໃນໜ້າ dashboard ແຖວໆນີ້. ເຫັນບໍ່? ບັດນີ້ໜ້າທີ່ຂອງເຮົາກໍຄືມີແຕ່ລໍຖ້າເນາະ ລໍຖ້າເຂົາເຈົ້າກວດສອບເນາະ ວ່າຜ່ານຫຼືບໍ່ຜ່ານເນາະ. ທີນີ້ເຮົາຈະໄປສົ່ງຂາຍໃນເວັບ Shutterstock ເນາະ Shutterstock ເພາະວ່າເຮົາອອກແບບງານດຽວ ເຮົາກໍສາມາດສົ່ງຂາຍໄດ້ທຸກເວັບທີ່ເຮົາສະໝັກເລີຍເນາະ ກໍລະນີທີ່ເປັນຂໍ້ມູນຂອງເຮົາໄດ໋. ຖ້າຫາກວ່າເຮົາອອກແບບຢູ່ໃນຄອມຂອງເຮົາ ແລ້ວກໍສົ່ງຂາຍຢູ່ໃນພອດຂອງເຮົາແດ່ ໄປສົ່ງຂາຍພອດຂອງໝູ່ເຮົາແດ່ ຫຼືວ່າຂອງພີ່ນ້ອງຈັ່ງຊີ້ ມັນຈະບໍ່ໄດ້ເນາະ. ເຮົາຕ້ອງສົ່ງຂາຍສະເພາະແຕ່ຂອງເຮົາເນາະ ທີ່ໃຊ້ຂໍ້ມູນຄືກັນ ອາດຈະໃຊ້ບັດປະຈຳຕົວ ຫຼື ພາສປອດໃນການສະໝັກບັນຊີ. ຖ້າຫາກວ່າເຮົາໄປສົ່ງຂາຍຫຼາຍໆບ່ອນເນາະ ມັນກໍຈະຖືກແບນເລີຍ. Shutter ເນາະ Shutterstock ເນາະ. ອັນນີ້ເຫດຜົນທີ່ຂ້ອຍສົ່ງຂາຍກໍຄືຂ້ອຍໃຊ້ພາສປອດຂອງຂ້ອຍສະໝັກທັງສອງເວັບເລີຍເນາະ. ສະນັ້ນເຮົາຈະບໍ່ມີບັນຫາໃນເລື່ອງລິຂະສິດອີ່ຫຍັງຕ່າງໆເນາະ ເພາະວ່າມັນເປັນຜົນງານຂອງເຮົາຢູ່ແລ້ວ ແລ້ວກະຂໍ້ມູນກໍເປັນຂອງເຮົາຢູ່ແລ້ວ. ຫຼັງຈາກທີ່ເຂົ້າມາໃນ portfolio ຂອງ Shutterstock Contributor ເນາະ ເຮົາກໍກົດໄປທີ່ upload ແລ້ວກົດໄປທີ່ upload item. ທີນີ້ກໍໄປເລືອກເອົາເນາະ ບ່ອນທີ່ທຸກຄົນເກັບຜົນງານໄວ້ເມື່ອກີ້ນີ້ນັ້ນແຫຼະ. ຕົວຢ່າງເປັນຊື່ລາຍຜ້າຕົວນີ້ເນາະ ກົດ open ໄປ. ລໍຖ້າເນາະ ບາງທີໃນເວັບຕົວນັ້ນຜ່ານ ແຕ່ວ່າຕົວນີ້ບໍ່ຜ່ານກໍມີເນາະ ຖ້າຫາກວ່າເວົ້າເລື່ອງຄວາມລະອຽດຕ່າງໆ ເພາະວ່າຕົວ Shutterstock ນີ້ມັນຈະຄ່ອນຂ້າງໃສ່ຂໍ້ກຳນົດຫຼາຍເນາະ. ນີ້ເຫັນບໍ່? ເກີດບັນຫາກັບເນື້ອຫາຂອງບາງສ່ວນຂອງຄຸນ ເຮົາເບິ່ງຂໍ້ຜິດພາດບ່ອນນີ້ໄດ້ເນາະ ແລ້ວກໍແກ້ໄຂໄດ້. ເວັກເຕີຂອງຄຸນມີເລເຢີທີ່ລັອກໄວ້ ແລ້ວກໍປົດລັອກເລເຢີທັງໝົດໃນໄຟລ໌ ແລ້ວກໍອັບໂຫຼດອີກຄັ້ງເນາະ. ໂອເຄ ເຮົາຈະລ້າງຕົວນີ້ອອກກ່ອນ. ເຮົາລ້າງໄປແລ້ວ ລ້າງໄປແລ້ວ ລ້າງໄປແລ້ວເນາະ ອາດຈະບໍ່ມີ. ຂ້ອຍຊິແກ້ໄຂບ່ອນນີ້ເນາະ ມັນບອກວ່າມີເລເຢີທີ່ລັອກໄວ້ເນາະ ເຫັນບໍ່? ເຮົາລັອກໄວ້ຫວ່າງກີ້ນີ້ເນາະ ຕົວນີ້ ຕົວນີ້ເຮົາຕ້ອງໄດ້ກົດ ແລ້ວກໍກົດເຊບໃໝ່ ເຊບ. ໂອເຄ ເຮົາລອງອັບຂຶ້ນມາໃໝ່ເບິ່ງເນາະ ໄດ້ບໍ່? ອັບໂຫຼດຂຶ້ນມາໃໝ່ເບິ່ງ. ໂອເຄ ຖ້າມັນຜ່ານມັນຈະຂຶ້ນເປັນຮູບໃຫ້ເລີຍເນາະ ກໍລະນີທີ່ມັນຜ່ານເດ້. ຖ້າບໍ່ຜ່ານສະແດງວ່າມັນຈະຂຶ້ນຄືມື້ກີ້ນີ້ເນາະ ກໍຄືມີຂໍ້ຜິດພາດວ່າເຮົາຜິດພາດບ່ອນໃດເນາະ ອາດຈະຄຸນນະພາບບໍ່ຜ່ານບໍ ຂະໜາດບໍ່ຜ່ານບໍ ຫຼືວ່າເລເຢີລັອກບໍ ຫຼືວ່າເປັນພວກກຣາຟິກຟີດແບັກອີ່ຫຍັງຕ່າງໆເນາະ ມັນກໍຈະຂຶ້ນຫຼາຍໆສາເຫດເນາະ ຖ້າຫາກວ່າມັນບໍ່ຜ່ານມາດຕະຖານຂອງເຂົາເຈົ້າເນາະ. ຕອນນີ້ແມ່ນຜ່ານແລ້ວເນາະ ເຮົາກໍມີແຕ່ກົດຕິກເນາະ ກົດຕິກແບບນີ້ ແລ້ວກໍສົ່ງຂາຍໄດ້ເລີຍ. ຂ້ອຍຊິໃສ່ຄຳອະທິບາຍອີ່ຫຍັງຕ່າງໆ ຄືກັບພວກຢູ່ໃນຂອງເວັບ Adobe ເລີຍເນາະ ເພາະວ່າຂ້ອຍໄດ້ໃສ່ໄປແລ້ວຫວ່າງກີ້ນີ້. ຊື່ຂອງມັນຂ້ອຍຊິໃສ່ຕົວນີ້ເລີຍ ກັອບປີ້ໄປເນາະ ມາໃສ່ຄຳອະທິບາຍບ່ອນນີ້ປຶບ ອັນນີ້ຊື່ຂອງມັນ. ທີນີ້ໝວດໝູ່ເນາະ ໝວດໝູ່ເຮົາຕ້ອງເລືອກເປັນອັນໃດດີ? ອັນນີ້ເປັນຄວາມງາມແຟຊັ່ນເນາະ ແຟຊັ່ນກໍຈະເປັນພວກກ່ຽວກັບເສື້ອຜ້າ ອີ່ຫຍັງຄວາມງາມ ອີ່ຫຍັງພວກນັ້ນແຫຼະເນາະ. ນີ້ກໍເປັນສິລະປະກໍໄດ້ ບໍ່ເປັນຫຍັງ. ຕໍ່ມາແມ່ນ ອັນນີ້ແມ່ນຈະເປັນຄຳອະທິບາຍ ຄຳຄົ້ນຫາເນາະ ຄີເວີດເນາະ ເຮົາໃສ່ເພີ່ມທັງໝົດໄດ້ເລີຍບ່ອນນີ້ປຶບ ມັນກໍມາແລ້ວ. ຖ້າຫາກວ່າເຮົາຂີ້ຄ້ານພິມຫຼາຍເທື່ອ ເຮົາກໍໄປກັອບເອົາຢູ່ໃນເວັບ Adobe ທີ່ເຮົາໄດ້ອັບໂຫຼດໄປກ່ອນໜ້ານີ້ມາໃສ່ກໍໄດ້ນະ ບໍ່ເປັນຫຍັງ. ແຕ່ຂ້ອຍຊິບໍ່ເອົາເນາະ ກໍບໍ່ເປັນຫຍັງ ໃສ່ແບບໃດກໍໄດ້ ອັນນີ້ບໍ່ໄດ້ຖືກບໍ່ໄດ້ຜິດອີ່ຫຍັງເນາະ. ພຽງແຕ່ວ່າຕ້ອງພິມພາສາອັງກິດໃຫ້ມັນຖືກກໍພໍເນາະ ຖ້າມັນບໍ່ຖືກມັນຈະຂຶ້ນເປັນສີແດງໃຫ້ເຮົາເລີຍ. ຍົກຕົວຢ່າງ ຂ້ອຍຊິພິມໃຫ້ເບິ່ງ ລອງແອັດເບິ່ງ. ນີ້ເຫັນບໍ່ ຄີເວີດ ແລະ ສະກົດຜິດ ເຫັນບໍ່ ມັນຈະຂຶ້ນໃຫ້ແບບນີ້ນະ. ນີ້ກໍຄືຕົວນີ້ແຫຼະເນາະ. ຖ້າຫາກວ່າເຮົາໃສ່ ເຮົາພິມເນາະ ເຮົາພິມຄີເວີດບໍ່ຖືກເນາະ ມັນບໍ່ມີຄຳສັບ ຫຼື ຄຳເວົ້າຕາມທີ່ເຮົາພິມເຂົ້າໄປນະ ມັນຈະຕິກເປັນບັອກ ເປັນບັອກສີແດງແບບນີ້ໃຫ້ເຮົາ ແລ້ວກະມັນຈະເຕືອນເປັນຂໍ້ຄວາມສີແດງວ່າ ຄີເວີດສະກົດຜິດເນາະ ຫຼືວ່າຄີເວີດຂອງເຮົາມີແນວອັນໃດໜຶ່ງບໍ່ຖືກຕ້ອງວ່າຊັ້ນຊະ ເຮົາຕ້ອງໄດ້ລົບຕົວນີ້ຖິ້ມ. ໂອເຄ ມັນກໍຊິຫາຍໄປ ເຫັນບໍ່? ໂອເຄ ຫຼັງຈາກທີ່ເຮົາໃສ່ຂໍ້ມູນປະມານນີ້ແລ້ວ ເຮົາກໍກົດສົ່ງ. ມັນກໍຈະມາຢູ່ບ່ອນລໍດຳເນີນການ. ຢູ່ນີ້ກໍຈະຫາຍໄປແລ້ວ. ເຫັນບໍ່ ມັນມາແລ້ວເນາະ ລໍດຳເນີນການ. ທີນີ້ ເຫັນບໍ່ ໄອເທັມເຫຼົ່ານີ້ຢູ່ລະຫວ່າງການລໍປະເມີນຜົນສຳລັບການມີສິດ ແລະ ການທຳກຳນົດຕະຫຼາດ ກໍຄືເຂົາເຈົ້າຈະອະນຸມັດເນາະ ອະນຸມັດ ຫຼັງຈາກທີ່ເຂົາເຈົ້າກວດສອບ ແລ້ວກະມັນກໍຈະອະນຸມັດ ຜ່ານຫຼືບໍ່ຜ່ານ ມັນກໍຈະໄປຢູ່ນີ້ເນາະ ໄດ້ຮັບການພິຈາລະນາແລ້ວ. ຢູ່ນີ້ມັນກໍຈະມີທັງຜ່ານ ແລ້ວກໍບໍ່ຜ່ານ ກໍຈະປະມານນັ້ນເນາະ. ອັນນີ້ກໍຄືວິທີການອອກແບບລາຍຜ້າເນາະ ຫຼືວ່າແພັດເທີນເນາະ ລາຍແພັດເທີນຕ່າງໆ ສົ່ງຂາຍຢູ່ໃນເວັບ Adobe Stock ແລ້ວກໍ Shutterstock ເນາະ ສຳລັບຄົນທີ່ມັກໃນເບື້ອງຂອງການແຕ້ມ ຫຼືວ່າການອອກແບບຜ່ານໂທລະສັບມືຖືເນາະ iPad ຫຼືວ່າໃນຄອມພິວເຕີເນາະ ກໍສາມາດທີ່ຈະສົ່ງຂາຍໄດ້. ເຊິ່ງມັນເປັນງານທີ່ໄດ້ຮັບຄວາມນິຍົມເນາະ ໃນການເຮັດ Digital Product ເນາະ. ກະຫວັງວ່າຄລິບນີ້ຈະມີປະໂຫຍດຕໍ່ຫຼາຍໆຄົນທີ່ເຂົ້າມາໃນວົງການໃໝ່ໆເນາະ ບໍ່ເຂົ້າໃຈຈຸດໃດກໍສາມາດທີ່ຈະຄອມເມັນຖາມໄດ້ ຫຼືວ່າແຊັດມາຖາມຢູ່ໃນເພຈ Modernize ເນາະ ຫຼືວ່າຕາມເບີໂທຢູ່ໃນໜ້າໂປຣໄຟລ໌ຂອງຊ່ອງ YouTube ຕົວນີ້ໄດ້ເນາະ. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ສະແດງຄວາມຄິດເຫັນ.